ຕ້ອມ YouTube EP 4 ເທັກ 178. ສາມແກ້ວກິນນີ້ຊິພໍບໍ່ວະ? ກູວ່າບໍ່ພໍດອກ. ບັກເມົາເອົາໄປຈ່າຍກ່ອນສາມແກ້ວ. ກິນໃຫ້ມັນເຕັມທີ່ເລີຍມື້ນີ້. ກູວ່າມື້ນີ້ເຮົາແດກເຕັມທີ່ເນາະ ບໍ່ຕ້ອງນອນເນາະ. ບໍ່ນອນນະ. ເອົາເຕັມທີ່ບໍ່? ເຮັດໄປເລີຍ. ເຮົາມາຮອດພູຊ້າງລະ ຢູ່ແຂວງຊຽງຂວາງ. ແລ້ວກີ້ນີ້ເຮົາໄປຂໍອະນຸຍາດເພິ່ນວ່າ ເຮົາຢາກຂໍຕັ້ງເຕັນນອນ ເພື່ອຊິຖ່າຍເອົາດາວ ເອົາວິວກາງຄືນ ແລ້ວກໍຕາງປະຊາສຳພັນໃຫ້ເພິ່ນວ່າສະຖານທີ່ທ່ອງທ່ຽວຢູ່ຊຽງຂວາງ. ເພິ່ນກໍເລີຍອະນຸຍາດໃຫ້ເຮົາມານອນໄດ້ ຕັ້ງເຕັນໄດ້ ແຕ່ວ່າກໍຕ້ອງຢູ່ໃນກົດກະຕິກາຂອງເພິ່ນ ແລ້ວກໍຕ້ອງຢູ່ໃນຄວາມສະຫງົບ ແລ້ວກໍເຊິ່ງມັນບໍ່ໄດ້ເປັນບັນຫາສຳລັບພວກເຮົາເລີຍ ພວກເຮົາກໍຢູ່ໃນກົດຕົວນັ້ນຢູ່ແລ້ວ. ເຮົາຕັ້ງໃຈໄວ້ວ່າຕອນແລງ 9 ໂມງ ເຮົາຊິມາເລີ່ມຕັ້ງເຕັນ. ອາກາດກໍເຢັນໆ ຫວັງວ່າຕອນຄ່ຳນີ້ຊິມີດາວງາມໆໃຫ້ເຮົາໄດ້ຖ່າຍ. ຕອນນີ້ນີ້ແມ່ນເຮົາຊິໄປຖ່າຍເອົາວິວ ເກັບວິວ ແລ້ວຕອນຄ່ຳເຮົາມາຕຽມຖ່າຍດາວເປັນຈັ່ງໃດ ແລ້ວຈຶ່ງຊິຖ່າຍໃຫ້ເບິ່ງຕື່ມ. ຕອນນີ້ແມ່ນ ປະ ໄປເບິ່ງວິວປະ. 178. ເປັນຈັ່ງໃດສູ ຕອນນີ້ເຮັດຫຍັງນີ້? ກຳລັງເກັບອິນເສີດ ເກັບວິດີໂອ. ອັນນີ້ແມ່ນຄົນທ້ອງຖິ່ນເພິ່ນມາອອກກຳລັງກາຍ. ສະບາຍດີ. ເຈົ້າ ກອງທັງແມ່ເນາະ. ສະບາຍດີ ເຮົາກອງຢ່າງດີແທ້. ໂດຍ ໂດຍ. ກ້ວຍແທ້ ລືມຢືນຢູ່ຫົວໝູ່ພຸ້ນ. ສະບາຍດີ. ສະບາຍດີ. ເຮັດຫຍັງ? ແປະເບິ່ງສາວອະ? ແປະເບິ່ງສາວ. ສູ ສູ ໄປເບິ່ງວິວໄວ້ແລ້ວ. ທາງລຸ່ມກໍມີບ່ອນຕັ້ງເຕັນຄັກຄືກັນ. ໄປ ມາເບິ່ງທາງລຸ່ມໄປ. ຢູ່ໃສ ໃກ້ບໍ່? ນີ້ ໃກ້ໆນີ້ນະ. ຕອນນີ້ນີ້ແມ່ນເຮົາກຳລັງເບິ່ງສະຖານທີ່ໄວ້ ເຮົາຍັງລັງເລຢູ່ວ່າເຮົາຊິຕັ້ງເຕັນບ່ອນໃດ. ເຮົາຕ້ອງເບິ່ງໄວ້ກ່ອນ ເພື່ອວ່າເຮົາມາຕອນຄ່ຳມັນຕ້ອງມືດແລ້ວ ໜຶ່ງບໍ່ມີໄຟລະ. ສະນັ້ນຕອນນີ້ມັນຍັງແຈ້ງຢູ່ ເຮົາຍັງມີເວລາເບິ່ງ. ແລ້ວທີ່ຢາກໄດ້ແຮງສຸດໆແມ່ນຟີລທີ່ແບບເຮົາຢູ່ຕິດກັບທຳມະຊາດເລີຍ. ຢາກຕັ້ງເຕັນໃສ່ແບບບ່ອນເປັນຫຍ້າຈັ່ງຊີ້ນະ. ມຶງວ່າຄັກບໍ່? ເຮົາກໍເຮັດລະບຽບຈັ່ງຊີ້ນະ. ຕັ້ງເຕັນໃສ່ເນາະ. ນີ້ປຶບ ອັນນີ້ເຫັນເດືອນຢູ່ນີ້. ຄາດຫວັງຢ່າງແຮງວ່າມຸມພວກນີ້ມັນຕ້ອງມີດາວ ໃຫ້ໄດ້ດາວ ດາວຈິງໆ. ແລະຕອນເຊົ້າແຖວນີ້ກໍຢາກໄດ້ໝອກອຸດອນ ເຂົາລັກກ້ອງມຶງ. ຍັງເມື່ອຍຢູ່ຕອນນີ້ ແຕ່ວ່າເບິ່ງໃນກ້ອງຍັງບໍ່ງາມເທົ່າເບິ່ງຕາເປົ່າເດ້. ຕາເປົ່າແບບສີຂອງເມກ ສີຂອງຟ້າ ທີ່ວ່າສີຂອງຕາເວັນທີ່ມັນກຳລັງຊິຕົກນະ ມັນອົມສີສົ້ມງາມ. ແຕ່ວ່າຢູ່ກ້ອງບໍ່ຮູ້ວ່າຕັ້ງໄວ້ບາລານໂອໂຕ້ບໍ່ ຫຼືວ່າເຄວວິນ ຕອນນີ້ລືມ. ຕອນນີ້ເຮົາຊິບີໂລເອົາຈັກເລັກນ້ອຍຊະ ແລ້ວກະຫຼັງຈາກນັ້ນບີໂລແລ້ວ ແລ້ວກະກັບໄປເອົາເຕັນ ຕຽມເຄື່ອງ. ຕອນນີ້ແມ່ນໂອເຄລະ. ໄປ ໄປເບິ່ງບີໂລກັນ. ຕອນນີ້ເຮົາມາແວະຊື້ແນວກິນຈຸກໆຈິກໆ ແນວກິນຕອນເດິກ ນ້ຳ ຂະໜົມ. ອັນນີ້ຫວາ? ເອີ ອັນນີ້ກໍໄດ້ ອັນນີ້ຕອນເຊົ້າ. ແລ້ວກໍນົມນຳບໍ່ສູ? ເດ້ ເອົາຄົນລະປ໋ອງແລ້ວກັນເນາະ ບໍ່ຕ້ອງເອົາຮອດແພັກ. ໃນຕາເວັນກໍບໍ່ມີ. ເອົາສ່ຳນີ້ແລ້ວເນາະ. ນ້ຳດື່ມເດ ກິນຕຸກ. ນ້ຳດື່ມ ນ້ຳດື່ມຢູ່ໃສເອື້ອຍ? ນັ້ນລະ ເລື່ອງເງິນເລື່ອງຫຍັງບໍ່ຕ້ອງເປັນຫ່ວງ ປ່ອຍມັນຈັດການ ບໍ່ຕ້ອງເຖິງມືເຮົາ. ຮູ້ສຶກຕື່ນເຕັ້ນເລີຍວ່າຊິໄດ້ໄປນອນເຕັນຖ່າຍດາວ ແບບບໍ່ໄດ້ຟີລນີ້ດົນລະ. ໄດ້ລະ ໄດ້ລະ ຂຶ້ນລົດໄປ. ເພິ່ນບອກວ່າຮອບສອງທີ່ກັບມາ ຄັນຊິມາຕັ້ງເຕັນນີ້ ຕ້ອງແມ່ນໃຫ້ມາພົວພັນຢູ່ນີ້ໄດ້ຕື່ມອີກ ແຕ່ວ່າຕອນນີ້ບໍ່ເຫັນ. ຢູ່ນີ້ງຽບອີ່ຫຼີ ຫາກະ 10 ໂມງເຄິ່ງນະ. ເບິ່ງຄືເດິກຄືນອນເດິກ. ສະບາຍດີ ສະບາຍດີ ສະບາຍດີ. ເຂົາໜ້າຈະບໍ່ຢູ່ຕິ ດຽວເຮົາຂົນເຄື່ອງຂຶ້ນໄປກ່ອນ. ເອີ ເຮົາຂຶ້ນໄປແລ້ວ ເພາະວ່າເຮົາຈະຂໍອະນຸຍາດເພິ່ນແລ້ວເດ້. ຂ້ອຍຊິຄິດວ່າມັນໄຟໄໝ້. ປານມາຫຼາຍມື້ສຸເຄື່ອງ. ຕອນນີ້ເຮົາຂຶ້ນມາຮອດເທິງພູຊ້າງລະ ຫາກະຕັ້ງເຄື່ອງເຊັດເຄື່ອງແລ້ວລຽບຮ້ອຍ ຕັ້ງເຕັນແລ້ວລຽບຮ້ອຍ. ໄຟກະມີແຄ່ສອງດອກ ມີດອກນີ້ດອກໜຶ່ງກັບດອກຫຼັງດອກໜຶ່ງ ກະເປັນອຸປະສັກເຕີບໜຶ່ງ. ເຮົາເລີ່ມຊັອດແລກກັນເລີຍ. ເຮົາໃຊ້ຂາຕັ້ງກ້ອງກະ ໃຊ້ຂາຕັ້ງກ້ອງເທົ່າທີ່ມີ. ຂາຕັ້ງກ້ອງກະບໍ່ໄດ້ແບບສົມບູນແບບອີ່ຫຍັງ ເອົາກ້ອນຫີນ ເອົາໂນນອີ່ຫຍັງມາຂັດຂາກ້ອງເອົາ. ແລ້ວກະເລື່ອງຖ່າຍດາວ ເຮົາກະບໍ່ໄດ້ມີກົດຫຍັງຕາຍໂຕ. ທີ່ເຮົາຕັ້ງຄ່ານີ້ແມ່ນເອົາ 500 ຫານໃຫ້ຊ່ວງເລນອອກເທົ່າໃດ ເຮົາຕັ້ງເປັນສະປີດຊັດເຕີ ແລະ F ເຮົາຕັ້ງຕ່ຳສຸດຂອງເລນ. ເຮົາໃຊ້ເລນໂຕນີ້ເປັນເລນ 16-35 F 2.8 ກະຕັ້ງ F ໃຫ້ມັນຕ່ຳສຸດ ໃຫ້ຮູຮັບແສງມັນກວ້າງ. ແລ້ວກະ ISO ເຮົາກະປັບຕາມຄວາມເໝາະສົມ ເຮົາຄ່ອຍໆປັບໄປເທື່ອລະໜ້ອຍ. ເຮົາຊິລອງຊັອດແລກກັນເລີຍ ແຕ່ວ່າຊັອດແລກອັນນີ້ເຮົາຕ້ອງໄດ້ປິດໄຟເບິດເລີຍ ເພາະວ່າເຮົາຊິຖ່າຍລະ ບາດນີ້ແສງມັນຊິຄ່ອຍໆເຂົ້າໄປເລນ. ຄັນເຮົາໄຕ້ໄຟພວກນີ້ ແສງມັນຊິລົ້ນໄປ ແສງມັນຊິລົ້ນໂພດ. ມາ ເຮົາມາເລີ່ມກັນບໍ່? ມາ ເລີ່ມເລີຍ. ມອດໄຟນະ. ດຽວເຮົາຊິປິດໄຟບາດໜຶ່ງ ຖ່າຍລະຊັອດແລກ ລະເຮົາຈຶ່ງຊິມາເປີດໄຟ ລະມາເບິ່ງຮູບກັນ. ໂອເຄ. ເຮົາຊິມາເບິ່ງຊັອດແລກກັນ ແຕ່ວ່າອັນນີ້ເຮົາຖ່າຍໄປໃສ່ເດືອນ ບໍ່ຮູ້ແສງມັນຊິລົ້ນບໍ່ ຖ້າເບິ່ງນຳກັນ. ລຸ້ນ ລຸ້ນ ລຸ້ນ. ບັນຍາກາດກະບໍ່ຮູ້ຊິເອີ້ນວ່າວັງເວງບໍ່ ໝາຍເຖິງບັນຍາກາດນະ ມັນມີແຕ່ເຮົາສາມຄົນຢູ່ ແຕ່ວ່າມາແລ້ວ ມາແລ້ວ ສຸດຂີດ ເຫຼືອງອຳລາມ. ເຮົາໄດ້ໄປລະໜຶ່ງຮູບ ບາດນີ້ເຮົາຊິຖ່າຍໄປທຸກໆມຸມເລີຍ ໃຫ້ອ້ອມພູຊ້າງເລີຍ ເພື່ອເຮົາຊິໄດ້ຮູບຫຼາຍໆມຸມ. ຕອນນີ້ແມ່ນເວລາແມ່ນ 11 ໂມງ 38 ເຮົາຍັງມີເວລາຫຼາຍຢູ່ ເພາະວ່າເຮົາຢູ່ນີ້ໝົດຄືນ. ບໍ່ຮູ້ວ່າທາງຫຼັງເຫັນວິວເມືອງບໍ່? ເຫັນ ເຫັນ ເຫັນ. ລອງເອົາເມືອງເນາະ ຖ່າຍເມືອງເນາະ ວັນນີ້ເນາະ. Good morning. ໜ້າຕາເປັນຫຍັງວະ ຄືຫາກະຕື່ນບໍ່? ນີ້ບໍ່ງາມ ໄປພຸ້ນເລີຍໄປ. ໂອ້ ຄືບໍ່ງາມແທ້ລະ. ຕອນນີ້ກຳລັງທຳແລັບເອົາບັນຍາກາດຕອນເຊົ້າ. ເຮົາໄດ້ນອນໄປແຕ່ 2 ຊົ່ວໂມງ. ເມື່ອຄືນນີ້ຖ່າຍເອົາດາວເບິດຄືນ ແລ້ວຕື່ນມາວັນນີ້ກະມາຕັ້ງເອົາທາມແລັບ ຢາກໄດ້ແສງຕອນເຊົ້າ ຢາກໄດ້ໝອກຕອນເຊົ້າ. ຫຍັງອີກວະ? ຕອນນີ້ເຮົາຊິເລາະຖ່າຍເອົາວິວທຸກມຸມຂອງພູຊ້າງໃຫ້ໄດ້ຫຼາຍໆ. ວິວເມືອງໂຄດງາມເລີຍ. ບໍ່ຮູ້ວ່າໃນກ້ອງຊິເຫັນບໍ່ ແຕ່ວ່າເບິ່ງຈາກຕາເປົ່ານີ້ຍັງມີໝອກຢູ່. ມື້ເຊົ້ານີ້ເຮົາຕື່ນມາແຕ່ເຊົ້າຫັ້ນ ໝອກແຮ່ງຫຼາຍກວ່ານີ້ ຟ້າກໍເລີ່ມງາມລະ. ຮູ້ສຶກອິດສາຄົນຊຽງຂວາງເດ້. ໜຶ່ງ ອາຫານແຊບ, ສອງ ອາກາດດີ, ສາມ ເມືອງງາມ. ຄັນຜູ້ໃດແບບດຸໝັ່ນບໍ່ຂີ້ຄ້ານນີ້ແມ່ນສາມາດຕື່ນທຸກເຊົ້າມາ ມາເບິ່ງວິວເບິ່ງໝອກງາມໆຊີ້ໄດ້ທຸກມື້ທຸກເຊົ້າເລີຍ. ຈຸດຊົມວິວງາມໆຂອງພູຊ້າງ. ເອີ ຈຸດຊົມວິວງາມໆຂອງພູຊ້າງ. ມາເບິ່ງວິວງາມໆໄດ້ ຈຸດຊົມວິວເປັນພູຊ້າງ. ຕິດຕົວເມືອງເລີຍ. ຕອນນີ້ ປະ ເຮົາໄປເບິ່ງອີກມຸມໜຶ່ງ. ບາງທີເລາະເບິ່ງມຸມເບິ່ງວິວ ອາດຈະມີມຸມງາມໆອີກ. ຕອນນີ້ແບບຄວາມຮູ້ສຶກແບບມີຄວາມສຸກນະ ແບບຍິ້ມບໍ່ຮຸບລະ.